ເຈົ້າ ຊິມາເລົ່າ ຂ້ອຍໄປກວດສຸຂະພາບຢູ່ໂຮງໝໍ ຂ້ອຍກະນັ່ງຖ້າດ້ວຍຄວາມກະວົນກະວາຍເນາະ ຢ້ານວ່າເຮົາເປັນຫຍັງຫັ້ນນະ ເພາະວ່າກໍບໍ່ເຄີຍກວດຫຼາຍໂລກແບບນີ້ຈັກເທື່ອເນາະ ກະນັ່ງຖ້າຜົນຕວດດ້ວຍຄວາມແບບຢ້ານວ່າຊັ້ນຊະ ບໍ່ຮູ້ເນາະ ເພາະວ່າຮ່າງກາຍເຮົາກໍອອດແອດຫັ້ນນະ ເປັນຕາມພາສາຫັ້ນແຫຼະ ກະຜົນອອກມາເນາະ ຂ້ອຍກໍເຂົ້າໄປຟັງທ່ານໝໍເວົ້າ ທ່ານໝໍກະວ່າ ເພິ່ນກະເບິ່ງຜົນຕວດຫັ້ນຈັ່ງຊີ້ເນາະ ເພິ່ນກະຕິກ ຕິກ ຕິກ ໂຕນັ້ນໂຕນີ້ຫັ້ນແຫຼະ ເພິ່ນກະເວົ້າໄປຕາມ ເພິ່ນກະວ່າ ຍິນດີດ້ວຍນະຄັບ ວ່າຄົນໄຂ້ສຸຂະພາບຮ່າງກາຍແຂງແຮງດີນະ ເພິ່ນວ່າປະມານນີ້ເນາະ ບໍ່ມີຫຍັງ ເພິ່ນວ່າໄດ໋ ບໍ່ມີຫຍັງ ຂ້ອຍກະ ຄ່າ ຂ້ອຍກະຟັງ ລາວກະຖາມຫັ້ນຖາມນີ້ແຫຼະເນາະ ລາວກະຕິກ ຕິກອີ່ຫຍັງຂອງລາວໄປແຫຼະ ຂ້ອຍກະວ່າ ຂ້ອຍບໍ່ໄດ້ເປັນໂລກຫຍັງບໍ່ທ່ານໝໍ ວ່າ ຂ້ອຍກະວ່າຊີ້ເນາະ ເພິ່ນກະ ບໍ່ໄດ໋ ລາວເວົ້າຫາ ເຈົ້າແຂງແຮງປົກກະຕິ ລາວເວົ້າຫາ ສຸຂະພາບ ແບບຜົນຕວດອອກມາຫັ້ນນະ ລາວເວົ້າ ມີຢູ່ໂລກດຽວທີ່ເຈົ້າເປັນ ຂ້ອຍກໍແຮ່ງຄົນຢ້ານຢູ່ແລ້ວຫັ້ນນະ ຄິດໃນໃຈແບບ ຄືຄົນ ມັນແບບມັນເກັບຄວາມຮູ້ສຶກມາຕັ້ງແຕ່ຕອນເຊົ້າຢູ່ແລ້ວວ່າຢ້ານຢູ່ແລ້ວຫັ້ນນະ ໂອ້ ຂ້ອຍເປັນຫຍັງວະທ່ານໝໍ ວ່າໂລກຫຍັງວະ ໂລກອ້ວນລາວເວົ້າ ຜູ້ຊ່ວຍພະຍາບານກໍຈົນຫົວຂວັນ ແຕ່ຜູ້ຊ່ວຍລາວນະ ຜູ້ຊ່ວຍໝໍ ເອື້ອຍນັ້ນກະ ເຈົ້າເປັນໂລກອ້ວນເດີ ເພິ່ນເວົ້າຫາ ເພິ່ນເວົ້າໜ້າຕາເສີຍເດ້ເຈົ້າ ເຈົ້າເປັນໂລກອ້ວນຫວານີ້ຫວາ ນ້ຳໜັກເຈົ້ານີ້ ເພິ່ນວ່າ ເພິ່ນກໍບອກຂ້ອຍ ເກີນມາດຕະຖານ ເພິ່ນເວົ້າຫາ ບອກໃຫ້ຂ້ອຍຫາມາລົດນ້ຳໜັກ ລາວເວົ້າຫາ ຄວບຄຸມນ້ຳໜັກແດ່ເດີ ລາວເວົ້າຊີ້ເນາະ ໃຫ້ຂ້ອຍ ຢ່າໃຫ້ນ້ຳໜັກມັນຂຶ້ນໄປຫຼາຍ ເພິ່ນເວົ້າ ມີແຕ່ໂລກດຽວນີ້ ໂລກອ້ວນ ລາວເວົ້າ ໂອ້ ຂ້ອຍກະ ຄ່າ ຄ່າ ຂ້ອຍວ່າຊີ້ເນາະ ກໍຜ່ານພົ້ນໄປແລ້ວເນາະທຸກຄົນ ສຳລັບການຕວດສຸຂະພາບຕໍ່ວີຊາເຮັດວຽກ 2 ປີຫຼັງ ຂ້ອຍຫາມາຢູ່ນີ້ຫາເຂົ້າປີທີ 3 ແລ້ວ ຍັງບໍ່ທັນມີປະກັນສັງຄົມທຸກຄົນ ຄັນຂ້ອຍໄດ້ປະກັນສັງຄົມແລ້ວ ຂ້ອຍກໍຊິໄປຕວດແບບຄົບວົງຈອນຫັ້ນນະ ຢາກກວດແບບສຸຂະພາບຕົວເອງວ່າ ຕັ້ງແຕ່ໃຫຍ່ມາຮອດອາຍຸຊ່ຳນີ້ ຂ້ອຍກໍບໍ່ເຄີຍກວດສຸຂະພາບແບບວ່າ ອັນນີ້ກໍໜ້າຊິເປັນເທື່ອທຳອິດແຫຼະທີ່ກວດນະທຸກຄົນ ແຕ່ກໍຢາກກວດແບບຄົບວົງຈອນຫັ້ນນະ ຕວດເບິດແບບຊີ້ຫັ້ນນະ ລາວກໍແນະນຳເດ້ ທ່ານໝໍນີ້ລາວກໍແນະນຳວ່າເຄີຍໄປຕວດຫາແບບຊິ້ນເນື້ອອີ່ຫຍັງແບບນີ້ນະ ລາວເວົ້າ ເຄີຍໄປຕວດແບບນັ້ນແບບນີ້ຢູ່ບໍ່ ລາວກໍຖາມຢູ່ ຂ້ອຍກໍວ່າຂ້ອຍຍັງບໍ່ເຄີຍໄປກວດ ຂ້ອຍວ່າຂ້ອຍຫາຊິເຄີຍມາກວດສຸຂະພາບເທື່ອແລກ ຂ້ອຍວ່າຊີ້ເນາະ ລາວກໍແນະນຳໄດ໋ ລາວກໍວ່າ ຄັນອັນນັ້ນກໍໄປຫາກວດ ລາວວ່າຫາກວດເບິ່ງ ເພາະວ່າລາວກໍບໍ່ໄດ້ເວົ້າດອກວ່າມັນເປັນແນວໃດຫັ້ນນະ ລາວກໍມີແຕ່ແນະນຳວ່າ ຄັນເຮົາຍັງບໍ່ເຄີຍແບບກວດເຊັກສຸຂະພາບ ໃຫ້ໄປກວດແດ່ ລາວເວົ້າຫັ້ນນະ ໄປກວດແດ່ກໍດີ ນັ້ນແຫຼະທຸກຄົນ.